ນີ້ເຈົ້າບ່າວລົງມາແລ້ວ ໂອ້ ສູດເຕັມເລີຍບາດນີ້ພີ່ນ້ອງ ເອົ້າ ສູດເຕັມເລີຍເຈົ້າບ່າວບາດນີ້ ເອົ້າ ມາແລ້ວບາດນີ້ ລົດທັງເຄີຍເດີພີ່ນ້ອງ ບໍ່ຮູ້ວ່າເພິ່ນຊິຂີ່ແນວໃດ ທີມງານ ຫຼືວ່າເຂົາເດີນທາງມາແຕ່ບ້ານກໍຫຼາຍຄົນເຕີບເດ້. ສະບາຍດີທຸກຄົນ ສະບາຍດີ ຢູ່ກັບສາລີອີກເທື່ອໜຶ່ງເດີ. ມື້ນີ້ສາລີຢູ່ທີ່ງານດອງງານແຕ່ງອີກເທື່ອໜຶ່ງພີ່ນ້ອງ. ຕັດພາບມາຈຸດນີ້ ບ້ານນາຫຼວງ ເຂດເມືອງເຊໂປນ ແຂວງສະຫວັນນະເຂດ. ຈຸດນີ້ມາລົງເຄື່ອງສຽງ ຫຼືວ່າມາຖ່າຍທຳຄລິບງານແຕ່ງ. ມື້ນີ້ຊຸນລະມຸນ ຄົນກຳລັງຕິດຕັ້ງປະດັບປະດາໜ້າເວທີ ສາຍໝາກໂປ່ງ ເຄື່ອງສຽງພິເສດ. ມື້ນີ້ເອົາແບບນີ້ອີກພີ່ນ້ອງ 6x6 ລົງແບບນີ້ເລີຍບາດນີ້. ເອົ້າ ຊິໄດ້ຖ່າຍທຳແບບນີ້ລະບາດນີ້. ມື້ນີ້ກໍຄືອີກໜຶ່ງງານທີ່ມີຄວາມແຕກຕ່າງຈາກຄລິບກ່ອນໆ ເອົາເຄື່ອງສຽງມາລົງແບບນີ້. ວົງທີມງານໝູ່ເພື່ອນສາລີນີ້ລະ. ໄປ ບາດນີ້ຊິຖ່າຍທຳ ແລະ ເກັບພາບຕໍ່ເນື່ອງຫຼາຍໆຢ່າງໄປນຳ. ນີ້ຄືເຮືອນເຈົ້າສາວພີ່ນ້ອງ ເຈົ້າບ່າວຢູ່ທີ່ບ້ານເນາະ ວັງບ່ວງໃຕ້ ເຂດເມືອງພີນ ເຈົ້າສາວຢູ່ທີ່ບ້ານນາຫຼວງ ເມືອງເຊໂປນ. ນະ ຈຸດນີ້ພີ່ນ້ອງເນາະ ທັງໂຕະທັງເຕັນ ຊິໄດ້ກຽມຫຼາຍໆຢ່າງໄປນຳ. ມື້ແລງໜ້າຈະມີຄົນມາຮ່ວມມາຢູ່ໃນງານນີ້ຫຼາຍຄົນນະ. ພາມາເບິ່ງເຮືອນຄົວກ່ອນ ເພິ່ນທຳອາຫານໃນຝັ່ງນີ້ນະ ເພິ່ນທຳອາຫານຫຼາຍໆຢ່າງນະ. ມື້ແລງກໍໜ້າຈະໄດ້ກິນອາຫານຈຸດທີ່ເອື້ອຍໆເພິ່ນຕົ້ມອັນນີ້ລະ. ນີ້ ອັນນີ້ຈະໜ້າຈະແມ່ນເຂົ້າ ຕາມເບິ່ງ ເພິ່ນໜຶ້ງເຂົ້າດ້ວຍໝໍ້ໃຫຍ່ໆນີ້ ປົງໆແລ້ວ ບາດນີ້ສຸກແລ້ວນີ້. ແບບນີ້ເດ້ທຸກຄົນ. ບໍ່ ຈີນ ຈີນເອີຍ ຈີນ ກິບໍ່ ສຸກແລ້ວເປັນແບບນີ້ເດ້ບາດນີ້ ເຂົ້າໜຽວ. ກ່ອນຊິເອົາໄປກິນ ເອົາໄປດຳເນີນການຕໍ່ໄປ ກໍຕ້ອງຜ່ານຂັ້ນຕອນໜຶ້ງໝໍ້ໃຫຍ່ໆແບບນີ້ກ່ອນກ່ອນ. ດຽວ ໂອ້ຍ ໂອ້ຍ ຟັງນີ້ກ່ອນ ເຄື່ອງສຽງ ຕອນນີ້ກຳລັງຖອຍສະຖານທີ່ຕັ້ງຕູ້ພີ່ນ້ອງ ກໍຄືຕັ້ງໃນຈຸດນີ້ແຫຼະ ໜ້າເວທີນີ້ພີ່ນ້ອງ. ເອົາ ບາດນີ້ເອົາຕູ້ນະຂຶ້ນສຽງກາງໄວ້ເທິງ ກໍຄືເປີດໃນລົດເລີຍແບບນີ້ເດ້ທຸກຄົນ. ສຽງກາງໄວ້ຂ້າງ 6x6 ເນາະ ສາມໜ່ວຍດອກສຽງກາງ. ພາມາເບິ່ງຝັ່ງເຄື່ອງປຸງກ່ອນບາດນີ້. ຝັ່ງເຄື່ອງປຸງກໍວາງໄວ້ແບບນີ້ ມີ power amp ສອງແທ່ນ ມີຄອດ ມີ EQ. ມື້ນີ້ກໍຫຼິ້ນສອງທາງຄືເກົ່າ ແຕ່ວ່າໂຕນີ້ສາລີຈະໃສ່ຄັບກາງ ແລະ ແຫຼມສຳລັບຄອດຂອງຊັນຊາວໂຕນີ້ ແລ້ວໂຕນີ້ຈະຄັບເບດ ແລ້ວກໍໃສ່ EQ ຂ້າງໜຶ່ງມື້ນີ້. ອັນນີ້ຄອດບໍ່ໄດ້ໃສ່ EQ ຊັ້ນໜຶ່ງໃສ່ ແລ້ວກໍໂຕນີ້ຄັບເບດ ໃສ່ແນວລະສອງດອກ ເບດຫົກດອກ ແລ້ວໂຕນີ້ຄັບກາງ. ນີ້ຄືບັນຍາກາດໃນງານພີ່ນ້ອງ ເກັບພາບຫຼາຍໆຢ່າງໄປນຳນີ້. ຕອນນີ້ມືດແລ້ວພີ່ນ້ອງ ເລີ່ມມືດແລ້ວ. ສັງເກດຄົນນ້ອງໆນີ້ ຕອນນີ້ເວລາມືດແລ້ວພີ່ນ້ອງ ປ່ອຍສຽງແລ້ວບັດນີ້. ຫຼັງຈາກທີ່ ສະແດງຄວາມຮັກຄວາມແພງເນາະ ໃຫ້ອັນນ່າໝູ່ຄູ່. ຂໍຂອບໃຈ ແລະ ຂໍສຽງຕົບມືດັງໆ. ສະບາຍດີຕອນເຊົ້າພີ່ນ້ອງເດີ ມື້ນີ້ສາລີຖ່າຍພາບໃນວິດີໂອນີ້. ອັນນີ້ເປັນເຄື່ອງເດ້ ເຄື່ອງໄປທີ່ບ້ານເຈົ້າບ່າວພີ່ນ້ອງ. ອັນນີ້ນະ ກໍຄືເຂົາເອີ້ນວ່າເຄືອມ່ອນ. ລັກສະນະແບບນີ້ສາລີຖ່າຍນີ້ຄ່ອນຂ້າງຫຼາຍຄລິບ ແລະ ຫຼາຍເທື່ອແລ້ວ. ຄລິບນີ້ຕອນເຊົ້າພີ່ນ້ອງ ສາລີເກັບພາບຕອນກາງຄືນກໍໄດ້ບາງຈຸດບາງຊ່ວງ ເນື່ອງຈາກວ່າພາບມືດ ແລ້ວກໍເກັບພາບຕອນເຊົ້ານີ້ ເຄື່ອງສຽງມື້ຄືນນະຕັ້ງຢູ່ຈຸດນີ້ນະ ແຕ່ວ່າໃນຕອນເຊົ້ານີ້ເລີກແລ້ວ ແລ້ວກໍຊິໄດ້ໄປເປີດທີ່ບ້ານເຈົ້າບ່າວ ແຕ່ວ່າສາລີບໍ່ໄດ້ໄປຖ່າຍທາງນັ້ນພີ່ນ້ອງເນາະ. ສາລີຖ່າຍຈຸດອື່ນກໍແລ້ວກັນ ເພາະວ່າເຂດນີ້ມີງານໜ້າສົນໃຈອີກໝູ່ບ້ານໜຶ່ງທີ່ຢູ່ຫ່າງຈາກຈຸດນີ້ບໍ່ຫຼາຍພີ່ນ້ອງ. ແຕ່ວ່າຊິໃຫ້ເຫັນຂັ້ນຕອນເຈົ້າສາວ ແລະ ເຈົ້າບ່າວຂຶ້ນລົດ ກ່ອນຈະໄປທີ່ບ້ານ ກ່ອນທີ່ຈະເດີນທາງໄປທີ່ບ້ານເຈົ້າບ່າວ ກໍຕ້ອງຜ່ານຂັ້ນຕອນໃນແບບນີ້ກັນກ່ອນ. ສັງເກດນີ້ ພິທີປະເພນີ ເມື່ອກີ້ເຂົາຜູກແຂນນະ ຜູກແຂນແລ້ວ ແລ້ວກໍຈະພາກັນໄປນີ້. ເຈົ້າບ່າວຢູ່ທີ່ບ້ານນອວັງບ່ວງ ເຈົ້າສາວຢູ່ທີ່ບ້ານນາຫຼວງ ພີ່ນ້ອງເນາະ. ຈຸດນີ້ບ້ານນາຫຼວງ ບ້ານເຈົ້າສາວ ເຈົ້າບ່າວຢູ່ທີ່ບ້ານໜອງບ່ວງ. ເອົາ ພີ່ນ້ອງ ບາດນີ້ ຕອນນີ້ເຂົາກຳລັງລົງໄປແລ້ວ ພີ່ນ້ອງ. ນີ້ແຫຼະເຄື່ອງຂອງ ເຄື່ອງຂອງຫຼາຍໆຢ່າງນະ ເຂົາຈະເອີ້ນວ່າເຄືອມອນ. ຮີດຄອງປະເພນີນີ້ຕ້ອງມີເຄື່ອງລັກສະນະແບບນີ້ ໄປທີ່ບ້ານເຈົ້າບ່າວທຸກຄັ້ງ ຫຼືວ່າທຸກເທື່ອທີ່ມີງານ. ນີ້ຂັ້ນຕອນ ມັນຈະມີຄົນຫຼາຍໆທີ່ກຽມໄປສົ່ງເຈົ້າສາວເດີ ພີ່ນ້ອງເດີ ງານນີ້. ເກັບພາບຕອນເຊົ້າ ມື້ທີສອງເດ້ ມື້ນີ້ເປັນມື້ທີສອງ ມື້ນີ້ເປັນມື້ວັນທີ 27 ຫຼືວ່າ 27 ພີ່ນ້ອງເນາະ. ມື້ນີ້ເວລາຕອນ 9 ໂມງນີ້ນະ 36 ນາທີນີ້ ພໍ່ລ່າມລົງມາແລ້ວ ພໍ່ລ່າມ ພໍ່ລ່າມເຖົ້າແກ່ໝໍຊື່ ທາງຝ່າຍຍິງ ນີ້ພາກັນໄປແລ້ວ ບາດນີ້ທາງເຈົ້າບ່າວໄປແລ້ວ ບາດນີ້ ນີ້ເຈົ້າບ່າວລົງມາແລ້ວ. ໂອ້ ສູດເຕັມເລີຍບາດນີ້ພີ່ນ້ອງ ເອົ້າ ສູດເຕັມເລີຍເຈົ້າບ່າວບາດນີ້. ອ້າວ ສວຍງາມແຫຼະ ໄປປະເຈົ້າສາວແລ້ວບາດນີ້. ນີ້ເດ້ເຈົ້າສາວ ໂອ້ ເຈົ້າສາວ ຄ້າຍກັບຄົນຈີນເລີຍເຈົ້າສາວ. ເອົ້າ ໄປທີ່ບ້ານເຈົ້າບ່າວພີ່ນ້ອງເດີ ຂຶ້ນລົດຄັນນີ້. ຢູ່ບ້ານເຈົ້າບ່າວນີ້ກໍຈະມີຂັ້ນຕອນຫຼັກໆທີ່ສາລີເຄີຍເຫັນ ພິທີ ຫຼືວ່າປະເພນີກິນໝູກິນໄກ່ ແລ້ວກະໂອບລົມຕ່າງໆ ຕາມຮີດຄອງປະເພນີ. ກໍຈະມີການຟ້ອນລຳວົງ ວົງທີ່ເປີດໃນຕົ້ນໆຄລິບທີ່ສາລີເປີດນະ ກໍຄືວົງໝູ່ເພື່ອນສາລີນີ້ ໄປທີ່ບ້ານເຈົ້າບ່າວແລ້ວ ໄປຕັ້ງຢູ່ພຸ້ນອີກພີ່ນ້ອງ. ນີ້ເຈົ້າບ່າວຂັບລົດພ້ອມ ງານນີ້ ເອົ້າ ນີ້ເຈົ້າບ່າວຂັບລົດພ້ອມບາດນີ້. ອ້າວ ໂອ້ ຈັບຕົ້ນກ້ວຍ ຕ້ອງເອົາຕົ້ນກ້ວຍໄປພ້ອມ ທຸກເທື່ອທີ່ມີງານນີ້ຕ້ອງຈັບຕົ້ນກ້ວຍ. ຖ້າວ່າເປັນເຈົ້າສາວນີ້ກໍຕ້ອງຈັບ ເຂົາເອີ້ນວ່າໝາກນ້ຳເຕົ້ານັ້ນລະ ນີ້ໆ ໝາກນ້ຳເຕົ້າ. ຕ້ອງຈັບຕົ້ນກ້ວຍຕະຫຼອດເດ້ບາດນີ້ເດ້ພີ່ນ້ອງນີ້. ເອົ້າ ເອົ້າ ເຈົ້າບ່າວພີ່ນ້ອງ ເຈົ້າບ່າວນີ້ຫຍຸ້ງຍາກກັບຕົ້ນກ້ວຍນັ້ນລະພີ່ນ້ອງບາດນີ້. ໄປ ໂຊກດີ. ນີ້ ຜູ້ໃຫຍ່ສູງສຸດທາງເຈົ້າບ່າວ ຕິດກັບຖະໜົນເສັ້ນທາງນະ ເສັ້ນທາງເຂົ້າໂຮງງານ. ຄົນນີ້ຫຼາຍເດ້ ບໍ່ແມ່ນແຕ່ກຸ່ມເຂົາ ເຂົາໄປຫຼາຍຄົນນະພີ່ນ້ອງ. ສັງເກດນີ້ ເຂົາພາກັນຂຶ້ນລົດ ພ້ອມທັງຜູ້ສາວ ພ້ອມທັງຜູ້ເຖົ້າຜູ້ແກ່ ຜູ້ຍິງ ສ່ວນຫຼາຍຜູ້ຍິງ ກຸ່ມເອື້ອຍໆປ້າໆນີ້ພາກັນໄປ ໄປຮອດພຸ້ນແລ້ວກໍໜ້າຈະໄປຟ້ອນແລ້ວນີ້ ແມ່ນໝົດ ຜູ້ສາວໝົດ ພາກັນໄປ ຮອດພຸ້ນແລ້ວກໍໜ້າຈະເຕັ້ນລຳຟ້ອນຢູ່ພຸ້ນແຫຼະພີ່ນ້ອງ. ນີ້ເຖົ້າແກ່ຜູ້ໃຫຍ່ສູງສຸດນີ້ກໍ ບາດນີ້ເອົາ ອ້າວ ບາດນີ້ຂຶ້ນແລ້ວ. ໄປແລ້ວ ກົບກຣັກເດີ ຢາເດີ ກົບກຣັກເດີເນາະ ຕະໂກລະເມີນ ໜ້າຂົວເຈີ. ເອົາ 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 ໄປທີ່ບ້ານເຈົ້າບ່າວ ໄປຮອດພຸ້ນແລ້ວກໍຈະນັ່ງຕູ້ໃນເຕັນນັ້ນແຫຼະພີ່ນ້ອງເນາະ ກໍຈະພາກັນກິນເຂົ້າຫຼັກໆເລີຍນີ້. ອັນນີ້ໝູ່ເພື່ອນຂອງເຈົ້າສາວ ພີ່ນ້ອງໃກ້ຊິດຂອງເພິ່ນກໍພາຂີ່ນຳເພິ່ນ. ບາດນີ້ ເອົາ ເຈົ້າບ່າວຂັບລົດພ້ອມ. ໄປແລ້ວ ໄປແລ້ວ ບາດນີ້ ເອົາ. ຈົ້າສາວ ບາດນີ້ເຈົ້າສາວລົງມາພີ່ນ້ອງ ສາລີຖ່າຍທຳຈຸດນີ້. ສົ່ງເຈົ້າບ່າວ ສົ່ງເຈົ້າສາວໄປທີ່ບ້ານເຈົ້າບ່າວນາຫົວນຳ. ຂອບໃຈເດີ ຂອບໃຈເດີ ພວກຢູ່ນຳໄດ້ ໄປສົ່ງນາງເດີ ທາງນີ້ເອົາເອີຍ ມີນ້ຳປອດໄພເນາະ ເລະອີແອດແອດເດີ ເດີ ຊ່ວຍເດີ. ເຈົ້າ ຢູ່ເມືອງໃດແຂວງໃດກໍຮອດບ້ານຮອດເມືອງເດີພີ່ນ້ອງເອີຍ. ເອົາ ຕອນນີ້ຂັ້ນຕອນເຈົ້າສາວເຈົ້າບ່າວນີ້ກຳລັງລົງມາເດີພີ່ນ້ອງ ກໍຄືກຳລັງຊິເອົາໄພເມືອບ້ານແລ້ວນີ້. ນີ້ເດ້ ເຈົ້າບ່າວລົງມາແລ້ວ ເຈົ້າສາວລົງນຳຫຼັງ ກຳລັງຊິເອົາໄພເມືອບ້ານ. ອີກຝັ່ງໜຶ່ງເປີດເພງຢູ່ ແລ້ວກໍລົດທາງທີມງານ ທາງເຂີຍ ຫຼືວ່າທາງເຈົ້າບ່າວທາງນີ້ເດ້. ນີ້ ຊິໄດ້ເມືອບ້ານເຈົ້າບ່າວເດີພີ່ນ້ອງເດີ ບັດນີ້ ຕອນເຊົ້າ. ໂອ້ ໄປເຮີ້ຍ ເຮີ້ຍ ເຮົາກໍດີ. ສາລີກໍເກັບພາບໄດ້ບາງຈຸດບາງຊ່ວງພີ່ນ້ອງ ຂັ້ນຕອນໃນງານແຕ່ງຈຸດນີ້. ນີ້ເຈົ້າສາວ ພ້ອມໂດຍໝູ່ເພື່ອນ ທີ່ພາກັນໄປສົ່ງເຈົ້າສາວ. ມື້ອື່ນນີ້ກໍຖືວ່າເຈົ້າສາວໃຊ້ຊີວິດຢູ່ທີ່ບ້ານເຈົ້າບ່າວເລີຍ. ທ່ານເດີນທາງໃຫ້ຕະຫຼອດປອດໄພເດີ ທາງບ້ານເຂີຍເຮົາກໍໄດ້ພີ່ນ້ອງເອີຍ. ກໍຊິສົ່ງເຈົ້າສາວແລ້ວພີ່ນ້ອງ. ຄັນໜ້າຈະໄປບໍ່ຫຼາຍເດີ ກໍຄືຊິເອົາໄພໃນເມືອນີ້ ກໍຄືຂີ່ລົດອີຕອກອີແຕນຄັນນີ້ ຫ່າງກັນຫຼາຍກິໂລຢູ່ ຈາກຈຸດນີ້ໄປຫາບ້ານເຈົ້າບ່າວ ທາງຕັດໄຮເຊ ບ້ານເຈົ້າບ່າວ. ເຂົາສົກຜັກກາດຢູ່ຝັ່ງນີ້. ວົງນີ້ ເອົ້າ ບັດນີ້ພີ່ນ້ອງ ຊິໄດ້ປະກາດອັນ ເຮົາມ່ວນເຮົາຊື່ນກັນບໍ່? ແຕ່ງແຕ່ກັບບ້ານກັບເຮືອນບໍ່ ຢາຍບໍ່? ຖ້າຜູ້ບ່າວເຮົາກໍດີພີ່ນ້ອງເດີ ໃຊ້ລົດໃຊ້ຖະໜົນພີ່ນ້ອງເນາະ ເພື່ອຄວາມປອດໄພພີ່ນ້ອງເອີຍເນາະ. ບໍ່ແມ່ນ ເຈົ້າສາວອອກພອນບັດນີ້ ບ້ານເມືອງພີນພີ່ນ້ອງເອີຍ ອອກພອນຕອນເຊົ້າ ພ້ອມດ້ວຍທີມງານໝູ່ເພື່ອນ ໝູ່ຄູ່ທາງເຈົ້າບ່າວນຳ ກ່ອນຊິເດີນທາງໄປທີ່ບ້ານເຈົ້າບ່າວ ກໍຄືກັບບ້ານ. ດີເຈເຮົາບໍ່ມີເດີ ດີເຈເຮົາເດີ ອັນນັ້ນຜູ້ບ່າວອັນນັ້ນ ເອົາເປັນດີເຈໃຫ້ເດີ. ເຈົ້າສາວ ເຈົ້າສາວເຈົ້າບ່າວອອກພອນແລ້ວ. ລໍແຕ່ໜຶ່ງໆເດີ ເດີ ພຸ້ນນະເນາະ. ອັນນີ້ເຈເພິ່ນບໍ່ຢູ່ພີ່ນ້ອງເອີຍເນາະ. ຮອບນີ້ຮອບເປັນສາມັກຄີເດີ ທາງແກ້ວດອງສອງຊັ້ນເດີ ພຸ້ນນະເດີ. ຮອບປະຖົມມະເລີກເຈົ້າສາວ ແລະ ເຈົ້າບ່າວ. ຫຼັງຈາກທີ່ພອນແລ້ວ ບັດນີ້ຊິໄດ້ກັບເດີພີ່ນ້ອງ ກໍຄືເຈົ້າບ່າວນີ້ເດີນທາງໂດຍລົດອີຕອກອີແຕນຄັນນີ້ ກໍຊິກັບເດີນທາງບ້ານເພິ່ນແລ້ວບັດນີ້ ນີ້. ຄົນຫຼາຍຄົນບໍ່ ເຂົາຊິຂຶ້ນໄດ້ແນວໃດ. ຄົນຢູ່ພີ້ ແນວໂຮມທັງສອງກັນສອງຝ່າຍ ອອກມາຈັບຈອງທັງສອງກັນສອງຝ່າຍດ້ວຍກັນເດີ ລຳວົງສາມັກຄີ. ເຈົ້າ ຂໍຂອບໃຈຫຼາຍເດີ ທາງແກ້ວດອງສອງຊັ້ນເຮົາເດີ. ເປັນຈັ່ງໃດ ໄວໜຸ່ມໄວຂາດອງ ເພິ່ນຂໍໜຶ່ງທາງໜຶ່ງກ່ອນເພງແມ່ນເດີ ເພິ່ນວ່າເດີ ໄວໜຸ່ມໄວຂາດອງເຮົາກໍໄດ້ເນາະ. ເອົາ ຈັງຫວະພິເສດ ດອງຕໍ່ດອງເດີ. ເພງບາດນີ້ ທີມງານທາງເຈົ້າບ່າວເຂົາຊິເປີດເພງແດນ ກ່ອນຊິເມືອເຂົາພອນກັນກ່ອນບາດນີ້. ເອົ້າ ທັນຫຼືບໍ່ນີ້ ເພາະວ່າລັອກອີຕອກອີເຕັນລົງໄປທີ່ເຊແລ້ວ ໄປຖ້າໃນເຮືອແລ້ວພີ່ນ້ອງ. ເອົາ ຂອບໃຈຫຼາຍເດີ ທາງແກ້ວດອງສອງຊັ້ນ ເດີນທາງເຂົ້າມາຕະຫຼອດປອດໄພເດີເນາະ. ໃຫ້ຖືກລວຍຫວຍເລກເດີ ເພິ່ນວ່າເນາະ ອາຍຸໝັ້ນຂວັນຍືນ. ບໍ່ເຫັນ ບາດນີ້ ໂອ້ ຈະໄດ້ພອນອີກໜຶ່ງຮອບ ບາດນີ້ທັນຫຼືບໍ່? ພາມາເບິ່ງທາງນີ້ກ່ອນ ເພາະວ່າກ່ອນເຂົາຊິເມືອ ເຂົາກໍພອນເລັກໆນ້ອຍໆກັນກ່ອນ ເປັນຮອບສາມັກຄີເດ້ເມື່ອກີ້ນະ. ແລ້ວກໍທັງລົດອີຕອກອີເຕັນນີ້ຊິຂຶ້ນເຮືອບັກແລ້ວນະ ກ່ອນຊິເມືອບ້ານນີ້ ບໍ່ແມ່ນງ່າຍໆນະພີ່ນ້ອງ ຕ້ອງຂຶ້ນເຮືອບັກ. ບ້ານເຈົ້າບ່າວນີ້ກໍຄືພຸ້ນແຫຼະ ຕາດໄຮເຊ ທາງເມືອງພີນນະ. ຈຸດນີ້ບ້ານເຈົ້າສາວນີ້ ນາຫົວນ້ຳ ບ້ານນາຫົວນ້ຳນີ້ກໍຄືບ້ານນັ້ນ ເຂດເມືອງເຊໂປນນະ ຈຸດນີ້. ມາແລ້ວບາດນີ້ ລົດທັງເຄີຍເດີພີ່ນ້ອງ ບໍ່ຮູ້ວ່າເພິ່ນຊິຂີ່ແນວໃດ ທີມງານ ຫຼືວ່າເຂົາເດີນທາງມາແຕ່ບ້ານກໍຫຼາຍຄົນເຕີບ. ເຂົາຊິຂີ່ຕອກອີເຕັນຄັນນີ້ແຫຼະ ເຄື່ອງມອນ ເຄື່ອງຂອງຂອງເຈົ້າສາວ ຫຼາຍໆຢ່າງໃນລົດພ້ອມ. ໄປສົ່ງຫຼານສາວ ໄປສົ່ງເດີ ໄປເບິ່ງບ້ານຕາໄທເດີ ເຄີຍເຫັນແຕ່ບ້ານຕາໄທ. ກຸ່ມໜຶ່ງກໍຂຶ້ນນັ້ນເດ້ ຂຶ້ນລົດຄັນນັ້ນເດ້ ຂຶ້ນເຮືອລຳນັ້ນ ແລ້ວກໍກຸ່ມນີ້ກໍຂຶ້ນເຮືອລຳໜຶ່ງອີກນີ້. ປີກຢ່າມັນປີກຢູ່ໂຄກ ບໍ່ໃຫ້ປີກລົງນ້ຳນະ. ລອຍ ຄືລອຍ ລົງນ້ຳມັນເສຍຫາຍຫຼາຍ. ອັນນັ້ນເອົາເດ້ ຕັກດຸດໄມ້ຫ້ອງຕິ ໄມ້ຫ້ອງເດ້. ໂອ້ ລົດບໍ່ມີເບຣກ. ໂອ້ ເຂົາເບຣກອັນໄປນີ້ເລີຍ ໂອ້ ດຶງໄວ້ ອ້າວ ກຸ່ມໜຶ່ງກໍຂ້າມໂດຍເຮືອລຳນັ້ນແລ້ວ. ຊິໄດ້ຂຶ້ນເຮືອບັກລຳໃຫຍ່ອີກບາດນີ້ ສຳລັບລົດຄັນນີ້ ພຸ້ນເຮືອທາງໜ້າ ຕິດຈັກກ່ອນຂັ້ນຕອນ ເພື່ອຊິໄດ້ກັບບ້ານນີ້ບໍ່ແມ່ນງ່າຍເດ້ ຕ້ອງຜ່ານຂັ້ນຕອນຫຼາຍໆຢ່າງ. ໂອ້ ເອົາ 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 ບາດນີ້ ໂອ້ ໄປແລ້ວບາດນີ້. ແລ້ວ ບາດນີ້ຂຶ້ນເຮືອ ຂັ້ນຕອນສຸດທ້າຍທ້າຍສຸດ ແລ້ວກະເຈົ້າສາວນີ້ຂີ່ເຮືອອີກລຳໜຶ່ງໄດ໋ ອີກລຳໜຶ່ງ. ອັນນີ້ລຳໃຫຍ່ນີ້ກໍເອົາອີຕອກຂຶ້ນ ອີເຕັນຂຶ້ນ. ໄປແລ້ວ ບາດນີ້ໄປທີ່ບ້ານເຈົ້າບ່າວ ກໍຄືກັບບ້ານເດີພີ່ນ້ອງເດີ. ນີ້ແຫຼະຂັ້ນຕອນໃນຈຸດນີ້ກໍຄືງານແຕ່ງ. ສາລີຊິກັບໄປໃນໝູ່ບ້ານກ່ອນ. ສາລີລວບລວມງານແຕ່ງນະ ກໍຄືຕົ້ນຄລິບກໍຄືວົງໝູ່ເພື່ອນສາລີ ແລະ ທີສອງກໍໃນຈຸດເຂດບ້ານ ຊັອດສັ້ນໆນະພີ່ນ້ອງນະ ໃນເຂດບ້ານໜອງກົບ ເຈົ້າສາວກຳລັງລົງແຕ່ບ້ານໄປທີ່ໃນໝູ່ບ້ານນີ້ ແລ້ວກໍອີກໜຶ່ງງານ ອັນນັ້ນທາງບ້ານເຈົ້າບ່າວບ້ານນີ້. ແລ້ວສາລີກໍບັງເອີນໄປເຈີງານອີກງານໜຶ່ງ ກໍຄືເຈົ້າສາວກໍຢູ່ບ້ານນີ້ຄືກັນ ກໍຄືບ້ານນາຫົວນ້ຳ ກໍເລີຍລວບລວມພາບໃຫ້ FC ໄດ້ຊົມຕໍ່ເນື່ອງກັນພີ່ນ້ອງເນາະ. ຜູ້ກັບບ້ານແລ້ວບັດນີ້ ດຽວຂຶ້ນໄປທີ່ໝູ່ບ້ານກ່ອນ. ຝັ່ງເຮືອນເຈົ້າພາບ ບັດນີ້ເຂົາຍ້າຍໂຕະຍ້າຍເຕັນກັບບ້ານ ກັບເດີທຸກຄົນ. ບັດນີ້ສາລີຖ່າຍຄລິບນີ້ ຄລິບນີ້ກໍຄືຢູ່ທີ່ບ້ານນາຫົວນ້ຳກັບພີ່ນ້ອງ ຊ່ວງທ້າຍຄລິບບັດນີ້ນີ້. ແຕ່ລະຄັ້ງແຕ່ລະເທື່ອທີ່ສາລີເດີນທາງເຂົ້າໄປຖ່າຍງານແຕ່ງໃນເຂດນີ້ ກໍຄືຕ້ອງຂ້າມເຮືອ ມາກໍມາທາງເຮືອ ຂາກັບກໍກັບທາງເຮືອ. ບາງຄລິບສາລີກໍບໍ່ໄດ້ອັບເດດໃຫ້ເຫັນນະພີ່ນ້ອງນະ. ເອົາ ຊ່ວງທ້າຍຄລິບບັດນີ້ ເຈີກັນໃໝ່ໃນໂອກາດໜ້າ. ມື້ນີ້ກັບກັນກ່ອນ ຄລິບນີ້ເອົາປະມານນີ້ກ່ອນ.